ເມື່ອຕ້ອງໂຄຈອນມາພໍ້ກັນກັບສີພາຍສະໂມສອນນາວາສັກສິດ ໃນນາມຂອງຮ້ານອາຫານຕັ້ງຫຼັກ 1818 ມິລິນ ຄິງນາວາ ລົງພາຍ ອອກ ມາເດີ ເອົາເລີຍ ໃຜຈະຢູ່ ໃຜຈະໄປ ພີ່ນ້ອງປ້ອງປາຍ ແມ່ນໃຜຈະໄປຫຼິ້ນຕໍ່ໃນຮອບຮອງຊະນະເລີດ ມາເບິ່ງວ່າຕອນນີ້ໃນຮອບແປດ ອຳນາດອາຫານຕັ້ງຫຼັກ 1818 ມິລິນ ຄິງນາວາ 3 ຢູ່ລຳດັບທີ 1 ໄລ່ບົດໄລ່ບຽດໄລ່ເສຍໄລ່ສີກັບເພັດມີໄຊ ເພັດມີໄຊນອກກັນລຳດັບທີ 2 ຕາຄຳທັນຫຼືບໍ່ທັນ ເອົາລະເວີຍ ຂັບເຄື່ອນດ້ວຍກັນທັງສອງລຳ ຕອນນີ້ຕ່າງຄົນຕ່າງອັດ ຕ່າງຄົນຕ່າງອັດ ເບິ່ງກັນບໍ່ບຶກ ບຶກກັນບໍ່ທ້ອງ ເອົາແລ້ວ ໃຜຈະຢູ່ ໃຜຈະໄປ ເບິ່ງວ່າຕັ້ງຫຼັກຈະວ່າຈັ່ງໃດ ຫຼືວ່າຈະເປັນເພັດມີໄຊໂນແກັດ ເບິ່ງຕາມສາຍຕາຕອນນີ້ສະເໝີ ສະເໝີກັນລະເວີຍ ເອົາແລ້ວ ເບິ່ງດີໆ ຕອນນີ້ຮ້ານອາຫານຕັ້ງຫຼັກ 1818 ຂອງເສຍອຶ່ງ ບວກແກ້ລິນ ມິລິນ ຄິງນາວາ ເລີ່ມຕີແຮງແຊງໜີ ແຊງໜີຈາກໂນແກັດ ວ່າເພັດມີໄຊໂນແກັດວ່າຈະໜີຕະຫຼອດປອດໄພໄດ້ຫຼືບໍ່ໄດ້. ໄປແລ້ວເດີ ຕອນນີ້ພໍ່ແມ່ພີ່ນ້ອງເອີຍ ເພັດມີໄຊ ເພັດມີໄຊໂນແກັດ ຕອນນີ້ເລີ່ມຕົກທີ່ນັ່ງລະມາ ແຕ່ກຳລັງງັດຂຶ້ນມາ ງັດຂຶ້ນມາ ແຊງຂຶ້ນມາ 50 ແມັດສຸດທ້າຍ ພີ່ນ້ອງເອີຍ ບອກວ່າອີກປະມານ 30 ແມັດສຸດທ້າຍ ຕອນນີ້ໃນນາມຂອງຕັ້ງຫຼັກໜີ ຕັ້ງຫຼັກໜີ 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 ແລ້ວກໍປ່ອຍເຮືອທັງສອງລຳໄຫຼເຂົ້າ ເສັ້ນໄຊ. ກຳມະການຜູ້ຊົງກຽດ ບລຊ ຕັດສິນໃຫ້ເຮືອລຳຢູ່ໃນແລວນ້ຳສີແດງ ຮ້ານອາຫານຕັ້ງຫຼັກ 1818 ເຂົ້າໄປໃນຮອບຮອງຊະນະເລີດເປັນລຳທຳອິດເຈົ້າ.